ບໍ່ນາ ປົກກະຕິຢູ່ນະ. ຫຼືວ່າໄວຣັສມັນຕ້ອງ ບໍ່ເບິ່ງກ່ອນເດີ ຄລີນໄວຣັສຜູ້ດຽວ. Mon signal est généralement fort, mais c'est probablement dû à votre appareil. ແມ່ນບໍ່? ໂອເຄບໍ່? ສຽງປົກກະຕິແລ້ວບໍ່? ແນ່ ອາມິໂກະວ່າບໍ່ມີຫຍັງນາ ປົກກະຕິນະ ວ່າຊັ້ນເດ. Thank you. ນັ້ນນະ ມາເປັນ ເຖິງແຕ່ວ່າສັນຍານ ຂ້າພະເຈົ້ານີ້ຖືວ່າເປັນສັນຍານດີທີ່ສຸດ ໃນລະດັບ 200 ກວ່າຫຼຽນຕໍ່ເດືອນເດ້. ສຳລັບອັນທີ່ເຮົາຊິຖ່າຍທອດນີ້ນະ ຕ້ອງສັນຍານແຮງໄດ້ຈັ່ງໄດ້ເດ້. ນະ ປົກກະຕິ ກຸ້ງກໍວ່າປົກກະຕິ ໂອເຄ. ຜູ້ອື່ນກໍວ່າປົກກະຕິ. ສະບາຍດີນາຕາຊາ. ດັ່ງນັ້ນພີ່ນ້ອງ ຄວາມຈິງພີ່ນ້ອງ ແຕ່ວ່າລູກຫຼານບໍ່ໄດ້ຍິນ ບໍ່ໄດ້ຮູ້ ບໍ່ໄດ້ເຂົ້າໃຈ ບໍ່ໄດ້ເຫັນ. ຂ້າພະເຈົ້ານີ້ເປັນພະຍານ ເປັນພິຍານໂຕເອກສຳລັບເລື່ອງການປ່ຽນແປງບ້ານເມືອງ. ສຳລັບປະເທດນີ້ນະ ຖ້າບໍ່ມີລະບອບນີ້ເຂົ້າມານະ ຖ້າບໍ່ມີລະບອບນີ້ເຂົ້າມານະ ພີ່ນ້ອງຢູ່ເມືອງລາວບໍ່ຕ່າງເດີ ເຖິງຈະສັນຍານດີກໍຕາມ ແຕ່ວ່າລັດຖະບານມັນບລັອກເດີ. ຄັນຮູ້ຈັກວ່າມັນຍາກລະ ມອດລະເປີດໃໝ່ໂລດ. ມັນພະຍາຍາມບລັອກຄົນລາວໄວ້ບໍ່ໃຫ້ໄດ້ຟັງ. ມັນເຮັດທຸກຢ່າງ ມັນເຮັດທຸກແນວ ມັນປິດຫູບັງຕາ ມັນຕົວະ ມັນຫຼອກ ມັນຕົ້ມ ມັນລາຍ ມັນເຮັດເບິດ. ນີ້ແຫຼະ ນັ້ນ ຕັ້ງແຕ່ກ່ອນນັ້ນ ຖ້າວ່າພັດທະນາປະເທດມາຕັ້ງແຕ່ພຸ້ນນະ ລະບົບການສຶກສາຕັ້ງແຕ່ພຸ້ນນະ ລະບົບສາທາລະນະສຸກມາຕັ້ງແຕ່ພຸ້ນນະ ໂອ້ ຂ້າພະເຈົ້າວ່າທຽບກັບປະເທດໄທ ຫຼືທຽບກັບຍີ່ປຸ່ນແລ້ວ ທຽບກັບຍີ່ປຸ່ນແລ້ວພີ່ນ້ອງ. ນີ້ ເປັນຫຍັງ? ເອົາ ກະໄລ່ເບິ່ງແມ ສະໄໝກ່ອນເງິນລາວກໍແຂງແຮງດີ ບໍ່ມີບໍ່ຄຳຂາຍ ບໍ່ມີປ່າໄມ້ຂາຍ ບໍ່ໄດ້ໃຫ້ຈີນມາລົງທຶນ ແຕ່ເປັນຫຍັງເງິນລາວແຂງແຮງ? ຄິດເບິ່ງດູ ລູກຫຼານເຮົາຄິດເບິ່ງດູ ບໍ່ມີຍີ່ປຸ່ນ ບໍ່ມີອາເມລິກາມາລົງທຶນ ບໍ່ມີໃຜມາລົງທຶນ ແຕ່ຄົນລາວເຮົາເປັນໂຕເອງ. ເສດຖະກິດກໍໝູນວຽນ ຊາວໄຮ່ຊາວນາມີຢູ່ມີກິນ ມີຢາປົວພະຍາດ ມີການປິ່ນປົວຟຣີ ຮຽນຟຣີ. ນີ້ ຄົນລາວເຮົາມັນກໍຜ່ອນໄປເລື່ອງການໃຊ້ຈ່າຍ ມີແຕ່ໃຊ້ຈ່າຍຊື້ຂອງໃນຕະຫຼາດກັບຊື້ເຂົ້າກິນເທົ່ານັ້ນຄົນລາວ. ພາສີກໍບໍ່ໄດ້ເສຍ ເງິນໄດ້ 100 ກໍເຫຼືອ 100 ເພາະບໍ່ໄດ້ເສຍພາສີ ເງິນໄດ້ 1000 ກໍເຫຼືອ 1000 ໂຮງຮຽນກໍບໍ່ໄດ້ຈ່າຍ ຄ່າປິ່ນປົວກໍບໍ່ໄດ້ຈ່າຍ ໄປນອນໂຮງໝໍຟຣີ. ແມ່ນແລ້ວ. ດັ່ງນັ້ນ ໃຜບໍ່ຢາກມາເມືອງລາວ? ໃຜບໍ່ຢາກມາເອົາຊັບພະຍາກອນເມືອງລາວ? ໃຜບໍ່ອິດສາບັງບຽດເມືອງລາວ? ຂະໜາດໃນສະໄໝກ່ອນ ກ່ອນ 1973 ນະ ພີ່ນ້ອງຄົນໄທຂອນແກ່ນ ໜອງຄາຍ ອຸດອນ ອຸບົນ ເຕັມຢູ່ລາວພີ້ເບິດ. ມາຄ້າຂາຍ ທຳມາຫາກິນ ເອົາລູກເອົາເມຍ ເຊົ່າໄຮ່ເຊົ່ານາ. ຂ້າພະເຈົ້າມີເອື້ອຍ ມີອັນນ້າໃພ້ຜູ້ໜຶ່ງ ລາວມາຈາກໃສ? ລາວມາຈາກອຸດອນ ພໍ່ລາວ ນ້າມົນກັບຜົວລາວ ມາຢູ່ທ່າແຂກ ທາງແວ່ງທ່າແຂກ ເຫັນບໍ່ລະ? ໄດ້ລູກສາວຜູ້ໜຶ່ງ ລູກຊາຍຜູ້ໜຶ່ງ ມາຢູ່ທ່າແຂກ ຢູ່ທາງແບງທ່າແຂກ ທາງໄປເຊໂນ ສະຫວັນນະເຂດ ຢູ່ໂຄ້ງຫັ້ນໂລດ. ຢູ່ ເຂົ້າມາປັບຮອດທາງໂຄ້ງຫັ້ນແມ່ນໂລດເຮືອນລາວ. ເຮືອນຫຼັງໄມ້ບັກໃຫຍ່ນະບ່າວ ຂ້າພະເຈົ້າປຸກໄວ້ ຝາແປ້ນພື້ນແປ້ນ ເຫັນບໍ່ລະ? ຝາແປ້ນພື້ນແປ້ນສະໄໝກ່ອນນະ ມັນຖືກເດ້. ຊື້ໄມ້ຢູ່ເລື່ອຍໆແວ່ໆຖືກ ໄມ້ແຄນ ໄມ້ດູ່ ໄມ້ແດງ ໄມ້ຂະຍູງ ໄມ້ຍາງ ເຫັນບໍ່? ແມ່ນລາວມາແຕ່ອຸດອນພຸ້ນ ບ້ານເກີດເມືອງນອນລາວ ມາຢູ່ທາງແບງທ່າແຂກ ໃຜຖາມວ່າ ເຈົ້າສັນຊາດໃດ ເຈົ້າເປັນຄົນຫຍັງ ເຂົາບໍ່ໄດ້ຖາມ. ມາຢູ່ແລ້ວກໍຕັ້ງໃຈທຳມາຫາກິນ ຈົດຊື່ເຂົານຳຊາວບ້ານ ແລ້ວບໍ່ມີໃຜໄປສອບໄປສວນ ບໍ່ມີໃຜໄປຈູ້ໄປຈີ້ ບໍ່ມີພິດມີໄພ ບໍ່ມີອັນຕະລາຍໃດ. ລາວມາມືເປົ່າໃດ ລາວກໍໄປຮັບຈ້າງເລື່ອຍໄມ້ ໄປຮັບຈ້າງປ້ານຄັນນາ. ຫຼັງຈາກນັ້ນແລ້ວ ລາວກໍຈອງເອົາຢູ່ໃນໂຄກຫັ້ນແຫຼະ ໂຄກເຊໂນນະ ຊາວເຮັດນາ. ຂ້າພະເຈົ້າກໍໄປເຮັດນານຳລາວ. ນາລາວມີປະມານ 10 ໄຮ່ ຕອນນັ້ນລາວຊາວໄດ້ 10 ໄຮ່. ຂ້າພະເຈົ້າໄປປ້ານຄັນນາຊ່ອຍລາວ ໄດ້ 10 ໄຮ່ ພໍໄດ້ກຸ້ມກິນ. ດົນໄປດົນໄປກໍຂະຫຍາຍຂຶ້ນ ຂະຫຍາຍຂຶ້ນ ແຕ່ເປັນນາໂຄກ. ນາໂຄກນີ້ມັນຈະເປັນນາຂີ້ຊາຍ ເວລາຝົນຕົກມາດຳໂລດ ໄຖລະດຳໂລດໃດ໋. ຄັນໄຖແລ້ວໄປຄາດມັນແຈບບໍ່ໄດ້ ນາໂຄກ. ດັ່ງນັ້ນຕ້ອງໄດ້ໃສ່ປຸ໋ຍໃສ່ຫຍັງມັນຈັ່ງຊິງາມ. ແຕ່ກ່ອນເຂົາເຈົ້າກໍບໍ່ໄດ້ໃສ່ປຸ໋ຍ ດຽວນີ້ຄືຊິໃສ່ປຸ໋ຍໄດ້ແລ້ວ ນາໂຄກ ນາຂີ້ຊາຍ. ແຕ່ທີ່ຈິງແລ້ວນາໂຄກຫັ້ນບໍ່ຕ້ອງດຳ ຕ້ອງສັກລຸງເອົາ ຫຼືຫວ່ານເອົາ. ເຫັນບໍ່ລະ? ເຂົາເຈົ້າມາແຕ່ອຸດອນພຸ້ນນະ ຫຼາຍຄົນມາຢູ່ລາວ. ໄມ້ຍູງ ໄມ້ຍາງ ໄມ້ເອີລິກາ ໄມ້ຢູຄາ ສຸດສາຍທາງເລກທີ 9 ຕັ້ງແຕ່ເຊໂນ ທາງແບງທ່າແຂກ ຮອດສະຫວັນນະເຂດ ຫຼັກ 7. ພວກກະເສດກະສິກຳປູກປ່າໄມ້ໄວ້ເຕັມ ໄມ້ສັກທອງເຕັມຢູ່ດົງຫຼັກ 26 ຢູ່ແຖວອັນໜອງອັນ ທາງແບງທ່າແຂກໄປບ່ອນຄ້ອຍບ່ອນຫໍຜີນັ້ນນະ ມີແຕ່ໄມ້ສັກ ໃນດົງມັນມີແຕ່ປ່າສັກ. ເຂົາເຈົ້າປູກໄວ້ເປັນໄມ້ຫຼວງໃດ໋ ເຂົາເຈົ້າຕັດໄມ້ແລ້ວເຂົາເຈົ້າປູກທົດແທນ. ແມ່ນບໍ່? ເຂົາເຈົ້າປູກທົດແທນ. ນີ້ ຄວາມອຸດົມສົມບູນປະເທດລາວເຮົາ. ແຕ່ທຸກມື້ນີ້ມັນຂາຍບໍ່ໃຫ້ເຫຼືອ ຂາຍບໍ່ໃຫ້ກ້ຽງ. ຂະໜາດຫົວພູນະເຈື່ອນລົງຈົນວ່າລາບຄາບ. ຂາຍຊາດ ເປັນໃຜຂາຍຊາດກັນແທ້? ມັນກ່າວຫາວ່າພວກເຮົາຂາຍຊາດ, ແຕ່ທີ່ຈິງແລ້ວມັນເປັນໂຕການຂາຍຊາດ. ບັກທອງລຸນ ບັກສອນໄຊ ອີວຽງທອງ ຂາຍຊາດ ພີ່ນ້ອງ. ຈຳໄວ້ລູກຫຼານ, ຈຳໃສ່ຫົວໃຈໄວ້. ທາງໂຄ້ງເຊໂນກໍເປັນຕະຫຼາດຈີນແລ້ວ. ແມ່ນແຫຼະ, ອັນໃດກໍເປັນຂອງຈີນເບິດ, ມັນເອົາເບິດ. ເປັນຫຍັງເມືອງລາວຈະເປັນຕະຫຼາດຈີນ? ຄົນລາວບໍ່ມີຫູມີຕາ, ຄົນລາວເຮັດບໍ່ເປັນ, ຄົນລາວບໍ່ແມ່ນຄົນ, ຄົນລາວບໍ່ແມ່ນເຈົ້າຂອງປະເທດ, ເປັນຂອງຈີນເບິດ. ທຸລະກິດຕ້ອງເປັນຂອງຈີນເບິດ. ຄົນລາວເຂົາບໍ່ໃຫ້ເຮັດ. ລາວນອກມີປັນຍາບໍ່ຕັ້ງຕະຫຼາດ? ຂ້າພະເຈົ້າມີປັນຍາຕັ້ງຕະຫຼາດນີ້ນະ, ເຊື່ອໂລດ. ໃຫ້ສູນຕະຫຼາດກັບເມືອງລາວນີ້ຕັ້ງຕະຫຼາດໄດ້ພີ່ນ້ອງ. ຊິໃຫຍ່ສ່ຳໃດຂ້າພະເຈົ້າກໍຕັ້ງໄດ້. ມີປັນຍາຕັ້ງໄດ້, ຫາທຶນມາຕັ້ງໄດ້. ເຫັນບໍ່? ແຕ່ມັນບໍ່ໃຫ້ເດ້, ມັນປິດປະເທດເດ້. ຜູ້ລະເກົ້າຫົວໂລ້ນປານຫຍັງແມ່ນບໍ່ລະ ບໍ່ເຫຼືອ. ນີ້ແຫຼະ ມັນເອົາເບິດ, ຕັດໄມ້ນີ້ກ້ຽງເລີຍ. ພວກນີ້ ຍຸກນີ້ ສະໄໝນີ້ ແມ່ນທຳລາຍຊາດທີ່ສຸດ, ຍຸກບັກທອງລຸນນີ້ນະ. ມັນເຮັດເຂື່ອນ ຖ້ວມເຂື່ອນ ຕັດໄມ້ໄປ ແລ້ວມັນອັດເຂື່ອນເອົາໄຟຟ້າເປັນຂອງມັນ, ເອົາໄປຮັບໃຊ້ຫວຽດນາມ, ໄປຮັບໃຊ້ຈີນ, ໄປຂາຍເພື່ອຜົນປະໂຫຍດຂອງນາຍທຶນ. ຍຸກນີ້ສະໄໝນີ້ແມ່ນຍຸກນາຍທຶນໜ້າເລືອດ ພີ່ນ້ອງ. ຍ້ອນບັກສອນໄຊ ອີວຽງທອງ ແລະກະບັກທອງລຸນ ສາບແຊ່ງໃຫ້ມັນຕາຍເບິດໂຄດເບິດເຊື້ອ ພີ່ນ້ອງ. ຂໍອຳລາພາຈາກພຽງເທົ່ານີ້. ພົບກັນໃໝ່ໃນມື້ອື່ນ. ວ່າຊິເວົ້າຢູເຄຣນ ວ່າຊິເວົ້າອີຣານ ກໍບໍ່ເປັນຫຍັງ. ອີຣານ ຢູເຄຣນນັ້ນ ຈົບເກມບໍ່ໄດ້ດົນດອກ. ອີກຈົບເກມເດີພີ່ນ້ອງ. ດຽວເກມເນາະ ເຮົາລໍຖ້າພໍ່ໃຫຍ່ທຳເຮັດເດີ. ບາຍບາຍ ລາຕີສະຫວັດ good night, see you tomorrow, thank you, merci beaucoup, au revoir, ບາຍບາຍ ລາຕີສະຫວັດ.